ເປັນເມັດສົ້ມໆນີ້ ຖ້າວ່າເປັນຖືກຂອງແທ້ ຖືກຢູ່ເມັດລະລ້ານກວ່າກີບເດ້ພີ່ນ້ອງເນາະ ເມັດລະລ້ານກວ່າກີບ ຫຼືວ່າປະມານ 2000 ຫາ 3000 ເນາະ. ອັນນີ້ຄືເຮືອນຍຸກໃໝ່ ແຕ່ວ່າເຮັດລວດລາຍເປັນເຮືອນລັກສະນະຍຸກເກົ່າ. ຫຼັງກາງບ້ານນີ້ຈະເປັນຫວ່າງແກ້ຮີດ ຫຼືວ່າເຮັດຮີດຂອງຊາວບ້ານເຂົາເຈົ້າ ກໍຄືການກິນ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. EP ນີ້ບ່າວໂນດກຳລັງຈະພາພໍ່ແມ່ພີ່ນ້ອງໄປທີ່ບ້ານຄີລີໃຫຍ່ເນາະ. ບ້ານຄີລີໃຫຍ່ນີ້ເປັນໝູ່ບ້ານໜຶ່ງທີ່ວ່າມີວັດທະນະທຳ ຫຼືວ່າປະເພນີແບບດັ້ງເດີມຂອງຊົນເຜົ່າປະໂກກະໂດພີ່ນ້ອງເນາະ. ດຽວບ່າວໂນດກັບບ່າວຄຸຍຈະພາພໍ່ແມ່ພີ່ນ້ອງໄປເບິ່ງບັນຍາກາດໝູ່ບ້ານເພິ່ນໃນຍາມເຊົ້ານະ. ນີ້ຄືເສັ້ນທາງໄປບ້ານຄີລີໃຫຍ່ພີ່ນ້ອງເນາະ. ບ້ານຄີລີໃຫຍ່ນີ້ເປັນໝູ່ບ້ານທີ່ວ່າຢູ່ຕາມລຳແມ່ນ້ຳເຊໂປນນະ ຢູ່ທີ່ເມືອງສະໝວຍ ແຂວງສາລະວັນພີ່ນ້ອງ. ເມື່ອກ່ອນເສັ້ນທາງເສັ້ນນີ້ເນຍຈະເປັນເສັ້ນທາງນ້ອຍໆ ສຳລັບໃຫ້ຄົນຍ່າງ ຫຼືວ່າລົດຈັກ ລົດໄຖເທົ່ານັ້ນນະ. ແຕ່ວ່າມາໃນປັດຈຸບັນນີ້ ເຂົາເຈົ້າເລີ່ມເຮັດເປັນທາງໃຫຍ່ແລ້ວພີ່ນ້ອງເນາະ ດຸດໃຫ້ເປັນທາງໃຫຍ່ກວ່າເກົ່ານະ. ລົດກໍສາມາດໄປສະດວກສະບາຍກວ່າເກົ່າພີ່ນ້ອງເອີຍ. ແຕ່ເມື່ອກ່ອນນີ້ຈະມາບ້ານຄີລີໃຫຍ່ນີ້ແມ່ນຕ້ອງມີລົດລົ້ມແຫຼະ ເພາະວ່າມັນຈະເປັນທາງຂີ້ຕົມ ຈະເປັນທາງຂີ້ຕົມແດ່ພີ່ນ້ອງເນາະ ມາໃນຊ່ວງນັ້ນ. ອັນຂ້າງໜ້ານີ້ຈະເປັນໂຮງຮຽນພີ່ນ້ອງ ໂຮງຮຽນປະຖົມສົມບູນບ້ານຄີລີໃຫຍ່ເດີ. ນີ້ ອັນນີ້ຄືໂຮງຮຽນຫຼັງເຂົາພີ່ນ້ອງ. ຊ່ວງນີ້ເຂົາເຈົ້າພັກໂຮງຮຽນແຫຼະເນາະ ເຂົາພັກໂຮງຮຽນແຫຼະ ຄູອາຈານເຂົາກໍບໍ່ໄດ້ຢູ່ແລ້ວ ເຂົາກໍເມືອເມືອງພຸ້ນແຫຼະພີ່ນ້ອງເນາະ. ນີ້ຄືໂຮງຮຽນປະຖົມສົມບູນບ້ານຄີລີໃຫຍ່ ຕາໂລຍນະ ເມືອງສະໝວຍ ແຂວງສາລະວັນເດີພີ່ນ້ອງເນາະ. ເປັນໂຮງຮຽນຫຼັງເຂົາ ມີແຕ່ ປ.1 ຫາ ປ.5 ພີ່ນ້ອງເນາະ. ຊ່ວງນີ້ກະລູກໆຫຼານໆໃນຊົນນະບົດແບບຊີ້ນີ້ ເຂົາກໍບໍ່ໄດ້ມາຮ່ຳມາຮຽນແຫຼະ ເພາະວ່າເປັນຊ່ວງທີ່ເຂົາເຈົ້າພັກໂຮງຮຽນລຽບຮ້ອຍແລ້ວພີ່ນ້ອງເນາະ. ຊ່ວງນີ້ກໍຄືຊ່ວງທີ່ເຂົາວ່າເຂົາພັກໂຮງຮຽນນະ ເຂົາກໍບໍ່ໄດ້ມາ. ໂຮງຮຽນເຂົານີ້ບັນຍາກາດດີພີ່ນ້ອງ ຢູ່ຫຼັງເຂົາແບບຊີ້ແຫຼະເນາະ ໂຮງຮຽນຊົນນະບົດລາວເຮົາ ຄັກພີ່ນ້ອງ ບັນຍາກາດດີ. ໂອ້ ອັນນີ້ຄືທົ່ງນາເພິ່ນພີ່ນ້ອງເນາະ ເປັນທົ່ງນານ້ອຍໆເດ້ ເປັນທົ່ງນານ້ອຍໆ ທີ່ຢູ່ທ່າມກາງຂຸນເຂົາແບບຊີ້. ອັນນີ້ຄືແຫຼ່ງນ້ຳທຳມະຊາດພີ່ນ້ອງ ແຫຼ່ງນ້ຳທຳມະຊາດ ຊາວບ້ານເຂົາເຈົ້າໄວ້ອາບແດ່ເດ້ນີ້ ຢູ່ຫວ່າງນີ້ ໄວ້ອາບພີ່ນ້ອງເນາະ ເອົາໄວ້ໃຊ້ລ້າງຖ້ວຍລ້າງບ່ວງຕ່າງໆ ກໍຊິໃຊ້ນ້ຳຢູ່ນີ້. ຖ້າວ່າຖືກຊ່ວງຝົນ ນ້ຳມັນກໍຈະແຫ້ງ ຈະຫຼາຍພີ່ນ້ອງເນາະ. ບັນຊວນນີ້ແມ່ເອີຍ ບັນຊວນ ບັນຊວນ. ໂອ້ ສະໝໍເປາະ ສະໝໍເປາະ ບັນຊວນ ບັນ ບັນ ໂຈແຕ່ປະໄດ. ໂອ້ ມາແຕ່ໄຮ່ ແບກໄມ້ມາພ້ອມ. ໂອ້ ຫາອາບັງບໍ່? ໂອ້ ມາແຕ່ເສຍ ໂອ້ ເສຍຫຍ້າມັນພີ່ນ້ອງ ມາແຕ່ເສຍຫຍ້າມັນນະເພິ່ນນະ ແບກຟືນມາພ້ອມເດ້ພີ່ນ້ອງ. ຂຶ້ນລົດນຳເຮົາບໍ່? ໂອ້ ຮອດບ້ານແລ້ວ ກຳລັງວ່າຊິຊວນເພິ່ນໄປນຳ. ຮອດເຮືອນຮອດຊານພຸ້ນແຫຼະພີ່ນ້ອງເດ້ ທາງໜ້າເລີຍ ໃກ້ໆນີ້ ກຳລັງວ່າຊິຊວນເພິ່ນຂຶ້ນລົດນຳ. ມາຮອດບ້ານແລ້ວ. ໂອ້ ເພິ່ນໃຊ້ນ້ຳຢູ່ນີ້ຫວາ. ດຽວມາໂນດ ມາເບິ່ງຫວ່າງເພິ່ນໃຊ້ນ້ຳກ່ອນພີ່ນ້ອງເນາະ. ໜ້າຈະແມ່ນນ້ຳລິນນະ ເພິ່ນໃຊ້ຢູ່ນີ້. ສະບາຍດີ ສະບາຍດີ ສະບາຍດີ. ເຮັດຫຍັງ? ໂອ້ ລ້າງໂຕໄກ່. ໂອ້ ຫວ່າງນີ້ນ້ຳລິນເນາະ. ໂດຍ. ນ້ຳລິນຍັງບໍ່ແຫ້ງ ແລ້ວມາໃສ່ຢູ່ພີ້ບໍ່? ໂດຍ. ໂອ້ ມັນບໍ່ຮອດບ້ານພີ່ນ້ອງ ນ້ຳລິນນີ້ ເພິ່ນມາໃສ່ຢູ່ນີ້. ອັນນີ້ຄືທົ່ງນາພຸ້ນໃດ໋ ເພິ່ນ ນານີ້ເປັນນາທີ່ວ່າເຂົາຫວ່ານເອົານະ. ໂດຍ. ນາເຂົາ ນາເຂົາຫວ່ານເອົາພີ່ນ້ອງ ທົ່ງນາເຂົາເຈົ້າ. ຕົວນີ້ເຂົາເຈົ້າໃຊ້ຄົນໄດ້ຂຸດນີ້ພີ່ນ້ອງເນາະ ບໍ່ແມ່ນລົດຂຸດໄດ໋ນີ້ນະ ຄົນຂຸດເລີຍ ປ້ານຄັນນາຂຶ້ນຫຍັງກະເປັນຄົນທັງໝົດນະ ໃຊ້ແຮງງານຄົນພີ່ນ້ອງເນາະ. ເພິ່ນນີ້ນ້ຳໃຊ້ຢູ່ເຮືອນນີ້ບໍ່ແຫ້ງ ເຂົາເລີຍມາໃຊ້ຢູ່ພີ້. ອັນນີ້ຄືນ້ຳລິນເດ້ພີ່ນ້ອງ ນ້ຳລິນນີ້ແມ່ນໄຫຼມາແຕ່ຫົວພູພຸ້ນແຫຼະເນາະ. ບັນຍາກາດຫວ່າງເພິ່ນໃຊ້ນ້ຳພີ່ນ້ອງ ບາກງາມໆເລີຍ. ຂ້າງຫຼັງກໍຊິເປັນພູເຂົານະ ຂ້າງຫຼັງກໍຊິເປັນພູເຂົາ ຂັ້ນລະຫວ່າງລາວກັບຫວຽດນາມ. ວິວບັກດີໆ ພີ່ນ້ອງເອີຍເນາະ. ນີ້ບ່າວໂນດມາຮອດບ້ານກິລິໃຫຍ່ແລ້ວພີ່ນ້ອງເນາະ. ນີ້ ອັນນີ້ຄືບ້ານກິລິໃຫຍ່ພີ່ນ້ອງເນາະ. ບ້ານກິລິໃຫຍ່ນີ້ຂຶ້ນກັບເມືອງສາລະວັນ ບໍ່ແມ່ນເມືອງສາລະວັນພີ່ນ້ອງ ແຂວງສາລະວັນ ເມືອງສະໝວຍນະ ບ້ານກິລິໃຫຍ່. ນີ້ ຈະເປັນປ້າຍໄມ້ແບບຊີ້ແຫຼະພີ່ນ້ອງ ທີ່ວ່າຢູ່ໃນເຂດຊົນນະບົດລາວເຮົາທາງພາກໃຕ້ນະ ເພິ່ນຈະແກະສະຫຼັກ ຫຼືວ່າແກະສະຫຼັກໂຕໜັງສືນັ້ນເອງພີ່ນ້ອງເນາະ ເຮັດເປັນຊື່ບ້ານ. ແບບນີ້ກໍຊິໝັ້ນຄົງກວ່າປ້າຍຢາງພີ່ນ້ອງເອີຍເນາະ ໄມ້ນີ້ໜາໆເລີຍແຫຼະ. ອ້າວ ບ່າວໂນດມາຮອດແລ້ວພີ່ນ້ອງ ບ້ານກິລິໃຫຍ່. ໝູ່ບ້ານກິລິໃຫຍ່ກໍເປັນໝູ່ບ້ານທີ່ວ່າຢູ່ໃນຂຸນເຂົາແບບນີ້ພີ່ນ້ອງເນາະ ຢູ່ໃນຂຸນເຂົາແບບນີ້. ປາດໂທ້ ສ່ວນຫຼາຍເຮືອນຊານຢູ່ທາງນີ້ກໍຊິເປັນເຮືອນໄມ້ ເຮືອນໄມ້ເກືອບວ່າໝົດທຸກຫຼັງຄາພີ່ນ້ອງເນາະ ເປັນເຮືອນໄມ້ທັງໝົດເລີຍ. ຕອນນີ້ບ່າວໂນດມາຮອດບ້ານກິລິໃຫຍ່ແລ້ວພີ່ນ້ອງ. ໝູ່ບ້ານກິລິໃຫຍ່ນີ້ເປັນໝູ່ບ້ານໜຶ່ງທີ່ວ່າຢູ່ໃກ້ໆກັບບ້ານລາໂຕ້ຍພີ່ນ້ອງເນາະ ຈ່າແກ້ວເນາະ. ເຮືອນຫຼັງນີ້ກໍເປັນເຮືອນຫຼັງດຽວທີ່ວ່າຍັງຄົງເຫຼືອຢູ່ພີ່ນ້ອງເນາະ. ແຕ່ກ່ອນເຮືອນຊົນເຜົ່າປະໂກະກະໂດນີ້ ຈະເປັນເຮືອນແບບຊີ້ທັງໝົດເລີຍນະ ກໍຄືເຮືອນມຸງກຸບແບບນີ້. ເຮືອນແບບລັກສະນະແບບຊີ້ນີ້ ເຮົາຈະເຫັນຢູ່ທາງເມືອງເຊກອງນີ້ຈະຫຼາຍພີ່ນ້ອງເນາະ ຈະຫຼາຍນະ. ຄັກໄປອີກແບບພີ່ນ້ອງ ເຮືອນຊານແບບຊີ້ນີ້. ອັນນີ້ຄືເຮືອນເດີມໆແລ້ວນະ ເຮືອນເດີມໆ ເຮືອນສະໄໝກ່ອນ. ສະບາຍດີ ມັນຊວນນີ້ແມ່ເອີຍ. ສະບາຍ ສະບາຍດີ. ໂອ້ ອັນນີ້ຈັກປີແລ້ວເຮືອນນີ້ແມ່ນີ້? ຈ້າເອີຍ ລຸງໂນໃຫ້ກູເອີຍ ຕິ ຈັກປີແລ້ວອີ່ພໍ່? 80 ກູມາ. 31. ໂອ້ 31 ປີ. ປ້າ 31 ປີ. ເຮືອນຫຼັງນີ້ແມ່ນ 31 ປີແລ້ວໄດ໋ພີ່ນ້ອງເອີຍ ທີ່ວ່າເພິ່ນຢູ່ກັນນີ້ນະ. ເຮືອນນີ້ເປັນເຮືອນແບບເດີມໆເລີຍ ແຕ່ກ່ອນ ສະໄໝກ່ອນເຮືອນຢູ່ທາງເຂດນີ້ເປັນແບບນີ້ໝົດເລີຍເນາະ ເນາະ. ເປັນເຮືອນມຸງກຸບແບບຊີ້ພີ່ນ້ອງເນາະ ເຮືອນມຸງກຸບແບບຊີ້ ແລ້ວກໍເປັນເຮືອນໃຊ້ຫຍ້າຄານະ ຫຍ້າແຝກພີ່ນ້ອງ ໃນການມຸງເຮືອນມຸງຊານນະ. ນີ້ ບໍ່ຢາກມີແລ້ວໃດ໋ພີ່ນ້ອງເອີຍ ເຮືອນຊານແບບນີ້ນີ້ບໍ່ຢາກມີແລ້ວເນາະ. ບໍ່ມີແລ້ວແຫຼະເນາະ ຢູ່ທາງນີ້ບໍ່ມີແລ້ວ ມີແຕ່ເຮືອນດິນເຮືອນປູນແຫຼະພີ່ນ້ອງ. ເພິ່ນວ່າເພິ່ນບໍ່ເປັນພາສາລາວນະ ເພິ່ນບໍ່ເຂົ້າໃຈແດ່ພີ່ນ້ອງເອີຍເນາະ. ເພິ່ນເຂົ້າໃຈແຕ່ບາງຄຳ ບໍ່ເຂົ້າໃຈຄວາມລາວເນາະ. ນີ້ແຫຼະເຮືອນຊານເພິ່ນພີ່ນ້ອງເນາະ. ອັນນີ້ຈະເປັນເຮືອນເກົ່າເພິ່ນ ອັນນີ້ຈະເປັນເຮືອນໃໝ່ເພິ່ນນະ ກຳລັງເຮັດຂຶ້ນມາ. ແຕ່ວ່າໃນອະນາຄົດເພິ່ນອາດຈະໄດ້ມ້າງເຮືອນຫຼັງນີ້ພີ່ນ້ອງເນາະ ໄດ້ມ້າງອອກເດີ. ພຸ້ນພີ່ນ້ອງ ເຮືອນຊານເຮືອນໄມ້ເຕັມໄປໝົດເລີຍນະ ມີແຕ່ເຮືອນຊານເຮືອນໄມ້ທັງໝົດເລີຍນີ້ນະ. ເຮືອນຊານຢູ່ທາງເຂດນີ້ເປັນເຮືອນໄມ້ທັງໝົດພີ່ນ້ອງເນາະ. ເຮືອນປູນກໍເລີ່ມມາຮອດມາເຖິງແຫຼະ ເປັນເຮືອນດິນເຮືອນປູນກໍເລີ່ມມາຮອດມາເຖິງພີ່ນ້ອງເນາະ. ອັນນັ້ນຈະເປັນເຮືອນ ນີ້ ເຮືອນປູນ ເຮືອນຍຸກໃໝ່ ຈະເຮັດເປັນແບບຊີ້. ອັນນີ້ຈະເປັນເຮືອນຍຸກໃໝ່ຢູ່ພີ່ນ້ອງ ແຕ່ວ່າຈະເປັນເຮືອນໄມ້ນະ ເຮືອນຍຸກໃໝ່ ແຕ່ວ່າເປັນເຮືອນໄມ້ ເຮືອນໄມ້ທີ່ວ່າເຮັດໃນຍຸກປັດຈຸບັນ ແຕ່ວ່າລັກສະນະເຮືອນຊານເຂົາເຈົ້າກໍຈະເຮັດແບບຊີ້ຄືເກົ່າພີ່ນ້ອງເນາະ. ກໍຄືຈະມີລວດລາຍໃນການເຮັດເຮືອນເຮັດຊານ ທີ່ຍັງຄົງເດີມແບບຍຸກແຕ່ກີ້ພີ່ນ້ອງເນາະ. ກໍຄືໄມ້ເພິ່ນເອົາມາຕອກເຮືອນຕອກຊານນີ້ ບາງຫຼັງຄາເຮືອນກໍເຮັດເປັນລວດລາຍນະ. ນີ້ຄືໜ້າບ້ານເພິ່ນນີ້ ຈະເຮັດເປັນຫ້ອງໂຖງຮັບແຂກພີ່ນ້ອງ ຢູ່ຫວ່າງນີ້ຈະເຮັດເປັນຫ້ອງໂຖງຮັບແຂກນະ ແລ້ວກະຊິເຮັດເປັນລວດລາຍ ຄືເອົາໄມ້ມາຕັດເປັນນ້ອຍໆ ພີ່ນ້ອງເນາະ ວາງສະຫຼັບຊັບຊ້ອນກັນໄປນະ. ນີ້ ແຕ່ສຳລັບບ້ານເຮົາແລ້ວບໍ່ໄດ້ເຮັດແບບຊີ້ ຍ້ອນວ່າຫາໄມ້ຍາກ ໄມ້ມັນບໍ່ຄ່ອຍມີແລ້ວເນາະ ກໍເລີຍວ່າຕອກເປັນທຳມະດາໄປ ລຽນກັນໄປທຳມະດາ. ເຮືອນຊານແບບຊີ້ນີ້ ເຫັນແຕ່ຢູ່ໃນເຂດຊົນນະບົດລາວເຮົາ ເຫັນແຕ່ຢູ່ໃນເຂດຊົນນະບົດລາວ. ສະບາຍດີອີ່ແມ່ ບ້ານຊວນ ບ້ານຊວນ ບ້ານຊວນ. ອີ່ແມ່ນີ້ເປັນຄົນຍຸກເກົ່າເດ້ ເບິ່ງການແຕ່ງໂຕເພິ່ນກໍຮູ້ພີ່ນ້ອງ. ການແຕ່ງໂຕຂອງເພິ່ນນີ້ ສ່ວນຫຼາຍທາງນີ້ເຂົາຈະບໍ່ໄດ້ໃສ່ຄຳ ເຂົາຈະໃສ່ເງິນເດີ. ໃນຄໍເພິ່ນນີ້ຈະເປັນສາຍຄໍເງິນນະ ເປັນສາຍຄໍເງິນ ແຕ່ວ່າອັນໂຕເປັນເມັດສົ້ມໆນີ້ ຖ້າວ່າເພິ່ນຖືກຂອງແທ້ນະ ຖືກຢູ່ເມັດລະລ້ານກວ່າກີບໄດ໋ພີ່ນ້ອງເນາະ ເມັດລະລ້ານກວ່າກີບ ຫຼືວ່າປະມານ 2000 ຫາ 3000 ບາດຕໍ່ເມັດໜຶ່ງ. ເມັດສົ້ມໆຢູ່ໃນຄໍເພິ່ນນີ້ພີ່ນ້ອງ ຖືວ່າເປັນເຄື່ອງແຕ່ງກາຍທີ່ວ່າລາຄາແພງພໍສົມຄວນເດີພີ່ນ້ອງເນາະ. ເຮົາຈະເຫັນແຕ່ເຄື່ອງແຕ່ງກາຍແບບຊີ້ຢູ່ທາງພາກໃຕ້ຂອງລາວເຮົານະ. ເຮືອນຊານເພິ່ນນີ້ຈະເປັນເຮືອນໄມ້ທັງໝົດພີ່ນ້ອງເນາະ. ສະບາຍດີ ສະບາຍດີ. ເພິ່ນອາຍເດ້. ພັກຜ່ອນບໍ່ມື້ນີ້? ພັກຜ່ອນ ບໍ່ໄດ້ໄປໄຮ່ຊ້ຳ. ເພິ່ນພັກຜ່ອນພີ່ນ້ອງ. ໄກບໍ່ໄຮ່ໄປແຕ່ລະເທື່ອ ເຢິງບໍ່? ເຢິງ ເຢິງ. ໂອ້ ໄກພີ່ນ້ອງ. ຂຶ້ນພູພຸ້ນ. ຍ່າງໄປບໍ່? ຍ່າງ ບໍ່ມີລົດ ບໍ່ມີລົດ. ຍ່າງເອົາ. ເຈົ້າກໍຢ່າອາຍກວ່າ ອາຍກ້ອງ ເພິ່ນອາຍກ້ອງ. ອັນນີ້ຄືເຮືອນເພິ່ນນະ ເຮືອນເພິ່ນນີ້ຫຼັງໃຫຍ່ເດ້ ເປັນເຮືອນໄມ້ ເຮືອນເກົ່າ ເຮືອນເກົ່າ ແຕ່ວ່າຢູ່ໃນເມືອງເຮົາມັນບໍ່ມີເດ້ແບບຊີ້ນະ. ພາກັນພັກຜ່ອນເນາະ ພັກກໍພັກໝົດບ້ານເລີຍ. ບໍ່ແມ່ນ ບາງຄົນກໍໄປ ບາງຄົນກໍບໍ່ໄປ. ໂດຍ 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 ໂດຍ. ເພິ່ນອາຍ ຂີ້ຄ້ານເຮົາບໍ່ໄປ. ເຈົ້າບໍ່ຂີ້ຄ້ານ ເຈົ້າເມື່ອຍ. ບໍ່ແມ່ນເມື່ອຍ ແຕ່ຂີ້ຄ້ານ. ອັນນີ້ຄືເຮືອນນ້ອງສາວເພິ່ນນະ ເຮືອນກໍຊິເປັນແບບຊີ້ພີ່ນ້ອງ. ອັນນີ້ຈະເປັນເຮືອນໄມ້ເດີ ອັນນີ້ເປັນເຮືອນຫຼັງໃຫຍ່ ອັນນີ້ຈະເປັນເຮືອນຫຼັງນ້ອຍ. ເຮືອນຫຼັງນ້ອຍນີ້ຄືເຮືອນແບບເຮືອນຄົວ ໄວ້ແຕ່ງຢູ່ຄົວກິນນະພີ່ນ້ອງເນາະ ເປັນເຮືອນຄົວ. ເວລາແຂກມາເຮືອນມາຊານ ເພິ່ນຈະເອົາໄປໃຫ້ແຂກນອນເຮືອນຫຼັງໃຫຍ່. ສຳລັບເພິ່ນລະຈະພາກັນມານອນເຮືອນຫຼັງນ້ອຍນີ້ພີ່ນ້ອງເນາະ. ເຮືອນຊານເຂົາເຈົ້າກໍຊິ ການຄັນໄດຂຶ້ນເຮືອນຂຶ້ນຊານເຂົາກໍຊິເປັນແບບນີ້ນະ ໜຶ່ງ ສອງ ສາມ ແບບຊີ້ເນາະ ເຊື່ອມຕໍ່ກັນແບບຊີ້ ດ້ວຍຊານ ແລະ ຄັນໄດນະ. ເວລາເຂົາເຮັດເຮືອນເຮັດຊານຢູ່ໃນເຂດຊົນນະບົດລາວເຮົາພີ່ນ້ອງເນາະ ກໍຊິປະມານນີ້ແຫຼະ ເຮືອນຊານເຂົາເຈົ້າ. ສ່ວນຫຼາຍກໍຊິເປັນເຮືອນໄມ້ພີ່ນ້ອງເນາະ ອ້ອມແອ້ມຢູ່ໃກ້ໆກັນກໍຊິເປັນພີ່ນ້ອງກັນ ຍາດພີ່ນ້ອງກັນ. ສ່ວນຫຼາຍຊາວບ້ານເຂົາເຈົ້າປຸກເຮືອນປຸກຊານນີ້ ເຂົາຈະປຸກອ້ອມເນາະ ປຸກອ້ອມ ເຂົາຈະບໍ່ປຸກຢູ່ກາງບ້ານພີ່ນ້ອງເນາະ ເຂົາຈະບໍ່ປຸກຢູ່ກາງບ້ານ. ຢູ່ບ້ານທາງກາງບ້ານນີ້ຈະເປັນຫວ່າງແກ່ຮີດ ຫຼືວ່າເຮັດຮີດຂອງຊາວບ້ານເຂົາເຈົ້າ ກໍຄືການກິນງະ ຫຼືວ່າການຈ້ຳຕ່າງໆ ພີ່ນ້ອງເນາະ. ສຳລັບການແກ່ຮີດເຂົານີ້ກໍຄືມີງົວມີຄວາຍພີ່ນ້ອງເນາະ ມີງົວມີຄວາຍມີແບ້ນະ ເຂົາຈະຜູກໃສ່ເສົາຢູ່ທາງກາງນີ້ ແລ້ວກໍຂ້າຢູ່ນີ້ພີ່ນ້ອງ ຂ້າຢູ່ນີ້ ແລ້ວກໍຊາວບ້ານເຂົາຈະກິນນຳກັນ ຫຼິ້ນນຳກັນນະ. ມື້ນັ້ນເຂົາຈະເປີດຕູ້ໃນບ້ານເຂົາເຈົ້ານີ້ແຫຼະ ແລ້ວກໍເຕັ້ນຢູ່ໃນກາງເດີ່ນແບບຊີ້ພີ່ນ້ອງເນາະ. ນີ້ແຫຼະ ເຮືອນຊານຢູ່ທາງເຂດຊົນນະບົດກໍຊິປະມານນີ້ພີ່ນ້ອງເນາະ ເປັນເຮືອນໄມ້ຍົກສູງແບບຊີ້ ເຮືອນໄມ້ຍົກສູງແບບຊີ້ ເປັນໄມ້ເນື້ອແຂງ ໄມ້ລຸ້ນເກົ່າແບບຊີ້ນີ້ ໄມ້ໂຕເກົ່າໆແບບຊີ້ ຈະເປັນໄມ້ເນື້ອແຂງນະ ຫາໄດ້ຍາກແຫຼະ. ສຳບາຍດີ ບັນຊວນ ບັນຊວນ. ໂອ້ ເພິ່ນກຳລັງເຮັດຫຍັງອັນນີ້? ເຮັດຕໍໝໍ່. ໂອ້ ຕໍໝໍ່ຕີນເສົານີ້ບໍ່? ໂດຍ. ໂອ້ ຝີມືຂອງຄົນລາວ ເຮັດເອງ ເຮັດເຮືອນຕົວເອງເນາະ. ແມ່ນ. ບໍ່ໄດ້ຈ້າງແຮງງານໃດ໋ພີ່ນ້ອງເອີຍ ຄ່າແຮງງານແພງ ເຮັດເອງນີ້. ຕໍໝໍ່ນີ້ແລ້ວແລ້ວນີ້ ເພິ່ນເຮັດນີ້ ແລ້ວ ເປັນຕໍໝໍ່ຕີນເສົາ. ບໍ່ງາມ ບໍ່ງາມປານໃດເນາະ. ນີ້ເພິ່ນເຮັດເປັນແບບນີ້ພີ່ນ້ອງ ນີ້ໄດ໋ ກະພໍໃຊ້ໄດ້ຢູ່ເນາະ. ເຈົ້າ. ພໍໃຊ້ໄດ້ຢູ່ ບໍ່ງາມແຕ່ມັນພຽງ ກະໂອເຄແລ້ວພີ່ນ້ອງ. ນີ້ ອັນນີ້ຄືຕໍໝໍ່ຕີນເສົາ ຮັດແລ້ວໆແບບນີ້ ກໍຊິເປັນຮູບຊົງແບບຊີ້ນະ. ອັນນີ້ຄືຕີນເສົາເຮືອນເພິ່ນໃນຍຸກໃໝ່. ຍຸກເກົ່າແຕ່ກີ້ເພິ່ນຈະເອົາຫີນນະ ຮອງ ຫີນແຕ່ແມ່ນ້ຳເຊໂປນນະ ຮອງ. ອັນນີ້ຄືຕີນເສົານີ້ ຕີນເສົາ ອັນນີ້ເພິ່ນຈະເອົາຕໍໝໍ່ວາງຢູ່ນີ້ພີ່ນ້ອງເນາະ ພໍດີໃຫ້ມັນເປັນຮູບລັກສະນະແບບນັ້ນ. ໂອ້ ສ່ວນຫຼາຍໝູ່ບ້ານທາງເຂດນີ້ ເຮືອນຊານນີ້ ເຂົາບໍ່ຝັງເນາະ. ໂດຍ. ເສົາເຮືອນນີ້ເນາະອ້າຍ. ແມ່ນ. ຕັ້ງເອົາເນາະ. ຕັ້ງເອົາ. ມັນ ຂໍອະນຸຍາດຖາມເດີ ເວລາພາຍຸມານີ້ ມັນບໍ່ລົ້ມບໍ່? ບໍ່ ມັນບໍ່ໄດ້ລົ້ມດອກ. ພາຍຸກໍບໍ່ໄດ້ແຮງປານໃດ. ມັນບໍ່ແຮງເນາະ. ແມ່ນ. ຢູ່ສະບາຍເນາະ. ແບບທຳມະດານະ. ໂອ້ ທຳມະດາ ທຳມະດາພີ່ນ້ອງ ທາງເຂດນີ້ນະ. ພາຍຸມັນຈະບໍ່ໄດ້ແຮງເພິ່ນວ່າ ສາມາດຕັ້ງເສົາເລີຍນະ ຕັ້ງເສົາມັນພຽງ ແລ້ວກໍເຮັດເຮືອນໄປພ້ອມ ຂຶ້ນເຮືອນເລີຍພີ່ນ້ອງ ແບບຊີ້ນີ້. ເຫັນບໍ່ ລັກສະນະເຮືອນຊານເພິ່ນ ສ່ວນຫຼາຍເຮົາມານີ້ ເຮົາເຫັນເສົາເຮືອນຊານເພິ່ນນີ້ບໍ່ໄດ້ຝັງດິນເດ້ພີ່ນ້ອງ ສ່ວນຫຼາຍຈະຕັ້ງເອົາເລີຍນະ ຕີເປັນໂຄງຂຶ້ນເລີຍ. ອ້າວ ອັນນີ້ຄືຝີມືຂອງຄົນລາວເຮົາເນາະ ຢູ່ໃນເຂດຊົນນະບົດ. ໄດ້ຈັກຕີນແລ້ວອ້າຍ? ໄດ້ຫາກໍໄດ້ສອງອັນນີ້ບໍ່? ກໍສອງ. ຄ່ອຍໆເຮັດໄປເນາະ ໄມ້ແບບມີໜ້ອຍ ເຮັດມື້ລະ ແບບຕົວດຽວນີ້. ໄມ້ແບບຕົວດຽວ ເທື່ອລະມື້ລະອັນສອງອັນພີ່ນ້ອງເອີຍ. ເອົາ ປະມານ 10 ກວ່າອັນພຸ້ນແຫຼະ ເພິ່ນຊິເຮັດນີ້ນະ ບໍ່ງ່າຍ. ຕົວນີ້ນີ້ແມ່ນເຮືອນຂອງຄົນສະໄໝກ່ອນພີ່ນ້ອງເນາະ. ສ່ວນຫຼາຍຖ້າວ່າເຂົາເຈົ້າເຮັດເຮືອນ ເຂົາຈະເອົາຕີນເສົາເນາະ ເປັນປູນບໍ ຫຼືວ່າເປັນຫີນແບບຊີ້ພີ່ນ້ອງເນາະ. ອັນນີ້ຫີນຈາກແມ່ນ້ຳເຊໂປນເດີພີ່ນ້ອງເນາະ ຫີນອັນນີ້ນີ້ ຫີນເປັນກ້ອນແບບຊີ້ນີ້ ຈາກລຳນ້ຳເຊໂປນ ຫາໄດ້ງ່າຍພີ່ນ້ອງເນາະ. ຕອນນີ້ເອົາຂຶ້ນມາໃຊ້ແບບບໍ່ໄດ້ເສຍເງິນເສຍຄຳນະ ເຂົາເຈົ້າຂົນຂຶ້ນມາເອງເຂົາ ແລ້ວກໍເອົາມາຕັ້ງເຮັດເປັນຕີນເສົາໄປຊີ້ ໃຫ້ມັນໄດ້ນຳທ່ຽງ ໃຫ້ມັນໄດ້ເຮືອນທີ່ວ່າທ່ຽງແລ້ວ ເຂົາກໍເຮັດເຮືອນຂຶ້ນມາເປັນຫຼັງພີ່ນ້ອງເນາະ. ຍາມຝົນຕົກບໍ ຫຼືວ່າມີພາຍຸເຂົ້ານີ້ ເຮືອນນີ້ຈະຢູ່ໄດ້ປົກກະຕິພີ່ນ້ອງ ຈະບໍ່ເປັນຫຍັງນະ ຈະບໍ່ເປັນຫຍັງ. ໂຕ ໝູ່ບ້ານເພິ່ນພີ່ນ້ອງ ບັກງາມໆເລີຍນະ. ດຽວມີເຮືອນຫຼັງໜຶ່ງທີ່ວ່າໃຫຍ່ກວ່າໝູ່ເນາະ ກໍຄືເຮືອນນາຍບ້ານເພິ່ນນະ. ເຮືອນຫຼັງນີ້ກໍຈະເປັນເຮືອນທີ່ວ່າໃຫຍ່ອີ່ຫຼີພີ່ນ້ອງເນາະ. ນີ້ ຫຼັງໃຫຍ່ໆແບບຊີ້ເລີຍນະ ເຮືອນເພິ່ນ. ອັນນີ້ຄືເຮືອນຍຸກໃໝ່ແລ້ວເດ້ພີ່ນ້ອງເອີຍເນາະ ຄືເຮືອນຍຸກໃໝ່ແລ້ວ. ເຮືອນຍຸກໃໝ່ເຮັດເປັນເຮືອນດິນເຮືອນກໍ່ລຽບຮ້ອຍ ຕ່າງແຕ່ວ່າການເຮັດເຮືອນເຮັດຊານນີ້ ກະຍັງມີລັກສະນະແບບເຮືອນໂບລານຢູ່ພີ່ນ້ອງເນາະ. ລັກສະນະເຮືອນຊານເພິ່ນເປັນເຮືອນສອງຊັ້ນຍົກສູງພີ່ນ້ອງ ກະຊິຫຼາຍຫ້ອງນອນເຕີບນະເນາະ ເປັນຫົກຫາເຈັດຫ້ອງນອນພຸ້ນແຫຼະພີ່ນ້ອງເນາະ. ເຮືອນຊານຈະເປັນແບບນີ້ພີ່ນ້ອງ. ອັນນີ້ຄືເຮືອນຍຸກໃໝ່ ແຕ່ວ່າເຮັດລວດລາຍເປັນເຮືອນລັກສະນະຍຸກເກົ່າ. ຫຼັງຄານີ້ສະຫຼັບຊັບຊ້ອນກັນຂະໜາດ ຫຼັງຄາເຮືອນເພິ່ນນີ້ສະຫຼັບຊັບຊ້ອນກັນເລີຍນະ. ງາມເດ້ພີ່ນ້ອງ ເຮືອນຊານແບບຊີ້ ງາມ ງາມ ງາມໄປອີກແບບເນາະ. ເຖິງວ່າຈະເປັນເຮືອນດິນເຮືອນປູນ ແຕ່ວ່າການສ້າງເຮືອນສ້າງຊານກໍມີເອກະລັກສະເພາະຊົນເຜົ່າ. ນີ້ຈະເປັນຮ້ານຄ້າຮ້ານຂາຍໄປພ້ອມພີ່ນ້ອງເນາະ. ຮ້ານຂາຍເຄື່ອງພ້ອມເດີ ບໍ່ແມ່ນວ່າຊິເປັນແຕ່ອັນເຮືອນຊານເດ້ ທາງນີ້ເປັນຮ້ານຂາຍເຄື່ອງພ້ອມ. ສະບາຍດີ ບັນຊວນ ສະບາຍດີ. ໂດຍ ໂອ້ ສະບາຍດີ ສະບາຍດີ. ອາເຈົ້າບໍ່? ເຈົ້າ ກ່ອນເຈົ້າ ເອົາລູກເອົາຫຼານ ຫຼານເພິ່ນນະ. ອັນນີ້ແຫຼະເຮືອນຊານເພິ່ນ ເປັນຮ້ານຂາຍເຄື່ອງນຳເນາະ ທາງໃນເນາະ. ມີຮ້ານດຽວໃນບ້ານ. ເພິ່ນບໍ່ເຂົ້າໃຈພາສາລາວພີ່ນ້ອງ ເຂົາເວົ້າພາສາລາວແລ້ວເພິ່ນບໍ່ຄ່ອຍເຂົ້າໃຈນະ ເພິ່ນເວົ້າ. ນອນເຢັນພີ່ນ້ອງ ເພິ່ນນອນເຢັນຢູ່ເນາະ. ເອົາ ຂອບໃຈເດີແມ່ເດີ. ອັນນີ້ແຫຼະລັກສະນະເຮືອນຊານເພິ່ນ ເຖິງວ່າຈະເປັນເຮືອນປູນເຮືອນກໍ່ ແຕ່ວ່າຍັງເຮັດເປັນຊົງເກົ່າເນາະ ຊົງໂບລານແຕ່ກີ້. ງາມ ງາມໄປອີກແບບພີ່ນ້ອງ. ເຮືອນຍົກສູງນະ ເຫັນບໍ່ ລັກສະນະເຮືອນຊານກະບໍ່ປະບໍ່ຖິ້ມເຮືອນແບບເກົ່າໆ ພີ່ນ້ອງເນາະ ບໍ່ປະບໍ່ຖິ້ມເຮືອນແບບເກົ່າໆ. ຫຍັບລົງໄປພຸ້ນກໍຊິອອກໄປບ້ານລະໂຕ້ຍພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ. ອ້າຍຂໍຖາມແດ່. ໂດຍ. ທາງນີ້ອິນເຕີເນັດໄດ້ບໍ່? ຊຸມເຈົ້າໃຊ້ໂທລະສັບນີ້ນະ? ບໍ່ ບໍ່ໄດ້. ໂອ້ ມີແຕ່ໂຫຼດມາ ມາຟັງມາເບິ່ງຊື່ໆ. ໂອ້ ຄິດວ່າໃຊ້ໄດ້ຢູ່ໃນບ້ານເລີຍ. ບໍ່ໄດ້ເນາະ. ຄືວ່າເຫັນຫຼັກຕັ້ງຢູ່ນະ ມັນໃຊ້ບໍ່ໄດ້. ໃຊ້ບໍ່ໄດ້. ໂອ້ ບໍ່ມີສັນຍານ. ຕອນ ຖ້າມັນໄດ້ນີ້ໃຊ້ສັນຍານລາວ ສັນຍານຫວຽດ? ສັນຍານຫວຽດ. ສັນຍານຫວຽດນາມ. ໂອ້ ມັນເປັນບາງມື້ເນາະ ບາງມື້ໄດ້ ບາງມື້ບໍ່ໄດ້ເນາະ. ອໍ ຂອບໃຈ ຂອບໃຈ. ອ້າວ ສະບາຍດີພໍ່. ກຳລັງເຮັດຫຍັງກິນ? ເຮັດກິນ ກິນ. ເຮັດກິນບໍ່? ໂອ້ ອາຕ້ຽວ. ກອຕ້ຽວ ກອຕ້ຽວນະ. ອັນນີ້ຄືໝາກເຜັດເດ້. ປູກເອງເນາະ. ປູກເອງ ຢູ່ໄຮ່ພຸ້ນແຫຼະເນາະ. ອັນນີ້ເພິ່ນເອົາມາຕາກແຫ້ງ ເອົາໄວ້ກິນຕະຫຼອດປີພີ່ນ້ອງ. ອາຕ້ຽວ ອາຕ້ຽວນະ ກອກຕ້ຽວ. ກຳລັງຊິຕຳໝາກເຜັດ. ກອກຄືຕຳ. ກອກຕ້ຽວ. ໂດຍໆ ເອົາ ຂອບໃຈພໍ່ເອີຍ. ຂອບໃຈ ຂອບໃຈເດີ. ໂດຍ ໂດຍ. ຢູ່ທາງເຂດຊົນນະບົດລາວເຮົາ ຊາວບ້ານເຂົາເຈົ້າຈະໃຊ້ໂທລະໂຄ່ງໃນການສື່ສານໃນໝູ່ບ້ານພີ່ນ້ອງ. ຖ້າວ່າມີວຽກງານຕ່າງໆ ຕ້ອງໄດ້ໂອ້ລົມກັນ ຊາວບ້ານເຂົາເຈົ້າຈະໃຊ້ໂທລະໂຄ່ງຕົວນີ້ເນາະ ໃນການປ່າວປະກາດຂ່າວ. ຢູ່ໃນເມືອງເຮົາຈະໃຊ້ໂຊຊຽວໃນການປະກາດຂ່າວພີ່ນ້ອງເນາະ ເປັນແອັບຕ່າງໆຫັ້ນແຫຼະ. ແຕ່ວ່າຢູ່ໃນເຂດບ້ານນອກຈະໃຊ້ໂທລະໂຄ່ງແບບຊີ້ ເວົ້າບາດດຽວກະໄດ້ຍິນໝົດບ້ານພີ່ນ້ອງເນາະ ໄດ້ຍິນໝົດບ້ານ. ຈະໃຊ້ອັນນີ້ແຫຼະຈຸດສຳຄັນພີ່ນ້ອງເນາະ ຕັ້ງຢູ່ກາງບ້ານເລີຍ ທະເລີຢູ່ນີ້. ຢູ່ທາງເຂດຊົນນະບົດນີ້ຈະແບບຊີ້ພີ່ນ້ອງເນາະ ໃນການປະກາດຂ່າວຂອງເຂົາເຈົ້າ.